ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ. ນຳພາທ່ານຜູ້ຊົມມາຕິດຕາມຊົມການຖ່າຍທອດສົດການແຂ່ງຂັນບານເຕະນັດມິດຕະພາບລະຫວ່າງທີມຊາດລາວພົບກັບທີມຊາດສີລັງກາ. ຜູ້ຕັດສິນໃຫ້ສັນຍານເລີ່ມການແຂ່ງຂັນໃນເຄິ່ງເວລາທີໜຶ່ງ ທ່ານຜູ້ຊົມ, ເປັນທີມຊາດສີລັງກາໄດ້ໄຂບານກ່ອນ, ບຸກຈາກຂວາໄປຫາຊ້າຍມາໃນຊຸດສີຂາວ, ສ່ວນທີມຊາດລາວບຸກຈາກຊ້າຍຫາຂວາມາໃນຊຸດສີແດງ. ແຈັກ ຢູ່ທີ່ບານຈະເປີດເປັນພຸດທະວົງ ສັງວິໄລ ຫຼິ້ນສັ້ນໆມາທີ່ດາມົດ, ດາມົດຄືນມາພຸດທະວົງ ສັງວິໄລ ເປີດເຂົ້າມາໜ້າປະຕູ, ບານຍັງບໍ່ພົ້ນເຂດອັນຕະລາຍ, ທີມຊາດລາວໄຫຼມາຍິງຈັງຫວະນີ້ ໂອ້ໂຫ ຕິດຈັງຫວະການຍິງຂອງເພັດດາວັນ ສົມສະໜິດ. ແດນກາງເກັບໄດ້ ບຸນພະຈັນ ບຸນກອງ, ບຸນພະຈັນ ສອງຄົນ ພາກມາດ້ານຊ້າຍ ພູສົມບູນ ປັນຍາວົງ, ພູສົມບູນກົດດ້ວຍຂວາ ໂອ້ໂຫ ຕ້ອງໄດ້ອອກແຮງເຊບ ທາງເບື້ອງຂອງຊູຈານ ເປເຣລາ. ຍັງໄດ້ບານຢູ່ ທາງເບື້ອງຂອງທີມຊາດລາວ, ປາດເຂົ້າມາດັກໄດ້ຂອງແຈັກ. ໂອກາດທີ່ຈະເຈາະ ແຕ່ວ່າຕ້ອງໄດ້ອອກແຮງປ້ອງກັນເລີຍນະ. ຈັງຫວະນີ້ການຍິງຂອງພູສົມບູນເປັນ ແດນກາງເກັບບານ ໂອ້ໂຫ ຈະພລິກໄປ, ຜູ້ຕັດສິນໃຫ້ເປັນບານໄດ້ຟາວໃຫ້ກັບທີມຊາດລາວ. ຖືວ່າພວກເຮົາກົດດັນໄດ້ດີເນາະ ໃນໄລຍະ 2 ນາທີທຳອິດຂອງການແຂ່ງຂັນ, ມີຈັງຫວະໄດ້ກົດດັນໃສ່ທາງສີລັງກາຢູ່ໃນສະຖານະການຕັ້ງຮັບ. ຕອນນີ້ພວກເຮົາ ໂດຍສະເພາະແມ່ນກອງເຊຍນີ້ກໍລຸ້ນຢາກໃຫ້ມີປະຕູເກີດຂຶ້ນໄວໆ. ບານໃໝ່ໄລຍະຄ່ອນຂ້າງໄກ, ແຕ່ວ່າທິດທາງຫຼ່ຽມນີ້ສາມາດຍິງໄດ້ ເລືອກເປີດໄດ້. ຮັກສາປະຕູ ສຸຈານ ເປເຣລານີ້ກໍສັ່ງກຳແພງສອງຄົນເທົ່ານັ້ນ. ເອົາ ຜູ້ຕັດສິນໃຫ້ສັນຍານແລ້ວ, ພຸດທະວົງ ສັງວິໄລ ເປີດເຂົ້າມາໜ້າປະຕູ, ເຄຍອອກມາ ແດນກາງ, ແດນກາງ ບຸນພະຈັນ ບຸນກອງ. ທາງເບື້ອງຂອງດາເຣນ ເອົາ ຈະເປັນຈັງຫວະໃນສ່ວນຂອງທີມຊາດລາວ, ບຸນພະຈັນ ບຸນກອງ, ບຸນພະຈັນລຸຍຂຶ້ນມາ, ບຸນພະຈັນ, ບຸນພະຈັນພາກມາທີ່ໂອຄາຍ, ເທໂອຄາຍຈະໄຫຼໃຫ້ບຸນພະຈັນ. ໂອ້ ແຕ່ວ່າບານອອກຂ້າງ, ປ່ຽນອອກມາດ້ານຊ້າຍໃຫ້ກັບພຸດທະວົງ ສັງວິໄລ, ພຸດທະວົງ ສັງວິໄລ ລຸຍຂຶ້ນມາ, ພຸດທະວົງແນມແລ້ວໂຍກຂຶ້ນມາ. ໂອ້ ຈັງຫວະນີ້ບຸນພະຈັນຖືກຍູ້ ແຕ່ວ່າຜູ້ຕັດສິນບໍ່ວ່າແນວໃດ. ພະຍາຍາມທີ່ຈະວາງບານເຂົ້າມາດ້ານໜ້າ ເພື່ອໃຫ້ບຸນພະຈັນ ບຸນກອງໄດ້ສອດເຂົ້າໄປຫຼິ້ນ. ເກເຣດ ເຄຣີ ປ່ຽນແກ່ນອອກມາດ້ານຊ້າຍໃຫ້ກັບແຊມ ໂດແຣນ, ເອົາບານລົງໄດ້ສວຍງາມ. ແຊມ ໂດແຣນ ແຕ່ງເຂົ້າຂວາຂອງແຊມ ໂດແຣນ ໂຍກເຂົ້າມາ ເອົາເຄຍມາ ບໍ່ຄົນທີ່ອັນຕະລາຍ ຍິງຢູ່ນີ້ ໂອ້ ຂ້າມຄານ, ຈັງຫວະໄດ້ຍິງຂອງທາງເບື້ອງຂອງເຣອອນ ເປເຣລາ ແຕ່ວ່າຂ້າມຄານ. ໃນຕອນນີ້ຖືວ່າທາງສີລັງກາກໍພະຍາຍາມຄ່ອຍໆຕໍ່ບານກັນເຂົ້າໄປ ແລະ ສາມາດຈົບດ້ວຍການຍິງໄດ້ເນາະ, ແຕ່ວ່າສູງເກີນ. ເບິ່ງໂອກາດໄດ້ຍິງໜ້າປະຕູ, ແຕ່ວ່າບານຈັງຫວະສູງ. ສຳລັບໂອກາດ ຈະໄດ້ລຸຍ, ລຸຍມາເອງທາງເບື້ອງຂອງສີລັງກາ. ເອົາ ຕອນນີ້ດ້ານຊ້າຍມີພາກມາສັ້ນໆໃຫ້ກັບແຊມ ໂດແຣນ, ແຊມ ໂດແຣນ ຈີ້ເຂົ້າໃສ່, ແຊມ ໂດແຣນ ເຂົ້າຂວາແລ້ວໂຍກເຂົ້າມາໜ້າປະຕູ ຂຶ້ນເອົາຫົວສິດ ໂອ້ໂຫ ເປັນປະຕູຂຶ້ນນຳໃຫ້ກັບທີມຊາດສີລັງກາ, ອອກນຳທີມຊາດລາວ 1 ປະຕູຕໍ່ 0 ຈາກເດເຣນ ເດເກີ. ໂອ້ ຖືວ່າຈັງຫວະໂອກາດລຸ້ນປະຕູຄັ້ງທີສອງຂອງສີລັງກາ ແລະ ກໍເຈາະຈົນໄດ້, ຈັງຫວະເປີດບານເຂົ້າໄປ. ເບິ່ງຈັງຫວະດຶງລອກ ແລ້ວກໍຖືວ່າຕັດໜ້າທາງເບື້ອງ ຊູຈານ ເປເຣລາ ຜູ້ຮັກສາປະຕູຂອງສີລັງກາ. ໂອ້ໂຫ ຂຶ້ນມາດີໃຈນຳໝູ່ນີ້ ຖືກທາງອາຈານສົງການນີ້ໄຫຼກັບຄືນຫຼັງໄປເລີຍ, ເພາະບໍ່ຊັ້ນແລ້ວນີ້ ເຄຣີ ມາດ້ານຊ້າຍທີ່ແຊມ ໂດແຣນ, ແຊມ ໂດແຣນ ຈີ້ເຂົ້າໃສ່, ແຊມ ໂດແຣນ ເຕັກນິກທັກສະດີຢູ່ແລ້ວ. ແຊມ ໂດແຣນ ຍ້ອນກັບມາໃຫ້ກັບແຈັກ ເຄຣີ ເຄຣີຈ່າຍມາ ແຕ່ວ່າຕິດ. ເອົາ ຈະເປັນຈັງຫວະໄດ້ລຸຍຂອງທີມຊາດລາວ. ໂອ້ ຈະຍົກໄປ ໄປບໍ່ຜ່ານ. ເອົາ ຕອນນີ້ເປັນບານຂອງສີລັງກາ ເດເກີ ປັ່ນໂຄ້ງໆ ຈັງຫວະນີ້ ໂອ້ຍ ຕ້ອງໄດ້ອອກແຮງເຊບ ທາງເບື້ອງຂອງກົບ ໂລກພາທິບ. ຖືວ່າບິນປັດສຸດແຂນເລີຍກົບ ກັນບໍ່ໃຫ້ທີມຊາດລາວຂອງເສຍປະຕູທີສອງ. ເບິ່ງຈັງຫວະການປັ່ນ ມັນກຳລັງຊິມຸດພໍດີແລ້ວບາດ. ເບິ່ງຈັງຫວະການປັ່ນອີກບາດໜຶ່ງ ເກືອບແລ້ວ ກຳລັງຊິຍໍມາຊ່ວຍໃນປັດຈຸບັນນີ້ກໍແມ່ນສາມຜູ້ຫຼິ້ນນຳກັນ ກໍມີເຕໂອ ຄຣາຍ ມີໂຣມານັງໂກ ແລະກະມີວິກຕໍ. ບຸນພະຈັນ ມາທີ່ເຕໂອ ຄຣາຍ ຕອນນີ້ດ້ານຊ້າຍມີພຸດທະວົງໄປແລ້ວ ພາກມາພຸດທະວົງ ສັງວິໄລ ເຂົ້າຊ້າຍ ຫັກເຂົ້າຂວາ ພຸດທະວົງ ເຕໂອ ຄຣາຍ ຍິງຕິດ ເອົາ ໄຫຼເຂົ້າມາ ດຶງຈັງຫວະ ຍົກຂຶ້ນມາ ເຕໂອ ຄຣາຍ ດີດອອກມາທີ່ພຸດທະວົງ ສັງວິໄລ ໂຍກຂຶ້ນມາ ແຕ່ວ່າບານຍ້ອນໄປ ວິກຕໍ ວິກຕໍຈະໄປ ຄາວດິໂອ ຕອນນີ້ດ້ານຊ້າຍມີແຈັກ ແຕ່ວ່າພາກມາໃຫ້ກັບແຊມ ໂດແຣນ ແຊມ ໂດແຣນ ພາກກັນສັ້ນໆ ໂອ້ ຈະໄປໄດ້ບໍ່? ໄປບໍ່ຜ່ານ. ແດນກາງຍັງເກັບບານໄດ້ຂອງສີລັງກາ. ບາລັດໃຫ້ສັ້ນໆທີ່ຄາດິໂອ, ຄາດິໂອຍົກຂຶ້ນມາ ເດເກີ, ເດເກີ ໂບລ້ຳໜ້າ ນານີ້ຍິງ ໂອ້ໂຫ ຍັງເຊບໄດ້ທາງເບື້ອງຂອງກົບໂລກພະອາທິດ. ໂອ້ ຈັງຫວະນີ້ພະຍາຍາມຍິງອັດເຕັມແຮງແລ້ວ ແຕ່ວ່າບໍ່ຜ່ານ. ເກມຮັບຂອງພວກເຮົາພະຍາຍາມເຊັກລາຍລ້ຳໜ້າ ຫຼຸດໄປນີ້ສາມຄົນ ຍົກມືເປັນແຖວ ແຕ່ວ່າຜູ້ຕັດສິນບໍ່ຍົກ. ດີສຳລັບບານເຕະແຈ ເພາະວ່າຜູ້ຫຼິ້ນຂອງສີລັງການີ້ສູງກວ່າ. ເປີດໂດ່ງເຂົ້າມາໜ້າປະຕູ ເຂົ້າມືຂອງກົບໂລກພະອາທິດ. ເອົາລະ ກົບໂລກພະອາທິດ ຕັດບານໄດ້ ພະຍາຍາມອອກບານໄວກໍອອກບໍ່ໄດ້. ຜູ້ຫຼິ້ນບໍ່ພ້ອມທີ່ຈະຫຼິ້ນ. ເອົາ ຕອນນີ້ລຸຍຂຶ້ນມາຂອງເທໂອຄາຍ, ເທໂອຄາຍດຶງເຂົ້າຂວາ. ໂອ້ ຈະໄປແຕ່ວ່າໄປບໍ່ຜ່ານ. ເຂົ້າຊ້າຍ ຈ່າຍເຂົ້າມາ ບຸນພະຈັນ ບຸນກອງ, ບຸນພະຈັນ ບຸນພະຈັນ ດຶງຈັງຫວະມາທີ່ດາວມົດ ທອງຄຳສະຫວັດ. ດາວມົດ ໂອ້ຍ ຈັງຫວະນີ້ໄປຕຳກັນເອງ ດາວມົດ ແລະ ບຸນພະຈັນ. ເອົາ ໄດ້ບານຂອງບຸນພະຈັນ ບຸນກອງ ເຂົ້າຊ້າຍ ລອງກົດ. ໂອ້ ແຕ່ວ່າບານອອກຫຼັງ ຈັງຫວະການຍິງຂອງບຸນພະຈັນ ບຸນກອງ. ພະຍາຍາມເລືອກຍິງເອງເລີຍເນາະ ບານຂ້າງຊ້າຍ ຖືກຫຼ່ຽມບໍ່ຄ່ອຍດີ ຫຼຸດອອກຫຼັງໄປ. ຕ້ອງພະຍາຍາມຫາໂອກາດ ລຸງບຸນພະຈັນ ບຸນກອງ. ຫຼ່ຽມນີ້ທີ່ຈິງແລ້ວເປັນຜູ້ຫຼິ້ນທີ່ຍິງ ເດເກີ ເດເກີ ເອົາ ຕອນນີ້ດ້ານຂວາມີເດເກີ. ໂອ້ໂຫ ແຕ່ວ່າຈັງຫວະນີ້ພູສົມບູນໄປຟາວ ແລ້ວກໍໄດ້ຮັບບັດເຫຼືອງໄປທາງເບື້ອງຂອງພູສົມບູນ ປັນຍາວົງ. ພະຍາຍາມທີ່ຈະກວດເນາະ ແຕ່ວ່າບານຈັງຫວະນີ້ກໍ ຜູ້ຕັດສິນອາດຈະເບິ່ງວ່າຈາກດ້ານຫຼັງນະ ເພາະວ່າແຕ່ຫຼ່ຽມບັງໄດ້ກ່ອນເນາະ. ຈັງຫວະນີ້ ໂອ້ ອາດຈະມີຈັງຫວະຖືກບານເນາະ ແຕ່ວ່າກໍເປັນຈັງຫວະຜູ້ຕັດສິນອາດຈະເບິ່ງວ່າເຂົ້າອັນຕະລາຍ ເພາະວ່າເຂົ້າຈາກດ້ານຫຼັງ. ຕ້ອງພະຍາຍາມຕັດ ເພາະວ່າຕົນເອງນີ້ເສຍຕຳແໜ່ງໄປຢູ່ແລ້ວ ແລ້ວກໍເປັນຜູ້ ກາ ທ່ານຜູ້ຊົມ ຢູ່ທີ່ບານເປັນແຊມໂດແລນ, ແຊມໂດແລນເປີດເຂົ້າມາ ເຄລລີ ໂມງຕັ້ງເຂົ້າມາໜ້າປະຕູ ເຈສັນຍິງ ໂອ້ ແຕ່ວ່າຕິດ. ເອົາ ພຸດທະວົງ ສະວິໄລ ເຄຍມາ ມາເຂົ້າທາງເຄລລີ, ເຄລລີຕາມປ້ອມ ໂຍກຂຶ້ນມາ ເຄຍອອກໄປກ່ອນຂອງພູສົມບູນ ປັນຍາວົງ. ເອົາລະ ຖືວ່າຜູ້ຕັດສິນໃຫ້ສັນຍານໝົດເວລາຂອງການແຂ່ງຂັນ ເປັນທີມຊາດສີລັງກາອອກນຳໄປໄດ້ກ່ອນ 1 ປະຕູຕໍ່ ຍິງຂອງເວສ ດາເຣນ ເດັກເກີ ໃນນາທີທີ 15. ຖືວ່າທັງສອງທີມກໍສູ້ກັນໄດ້ ໂອ້ ເບິ່ງແລ້ວໜ້າຈະດັນເອົາທັງພູສົມບູນຂຶ້ນມາຫຼິ້ນເກມບຸກແລ້ວ ເອົາຕຳແໜ່ງຖະໜັດເລີຍ. ກັບມາຕິດຕາມຮັບຊົມການແຂ່ງຂັນໃນເຄິ່ງເວລາທີ 2 ກັນຕໍ່ ທ່ານຜູ້ຊົມ. ວ່າໄດ້ເຕະແຈ ມາເບິ່ງບານເຕະແຈຂອງທີມຊາດສີລັງກາ ຢູ່ທີ່ບານຈະເປີດເປັນແຊມໂດແລນ. ແຊມໂດແລນເປີດໂດຍຊ້າຍເຂົ້າມາ ຕົງນີ້ເຄຍອອກໄປທາງເບື້ອງຂອງດາວມົດ ທອງຄຳສະຫວັດ ໄດ້ເຕະແຈອີກຄັ້ງ ທາງເບື້ອງຂອງສີລັງກາ. ຕອນນີ້ບານເຕະແຈຄັ້ງທີ 4 ເນາະ ຂອງທີມຊາດສີລັງກາ. ຍົກມືໃຫ້ສັນຍານແລ້ວ ແຊມໂດແລນເປີດໂດຍຊ້າຍເຂົ້າມາໜ້າປະຕູ ທຸບຖິ້ມອອກມາຂອງກົບໂລກພະທິບ ບຸນພະຈັນ ບຸນພະຈັນຖືກດຶງ ຜູ້ຕັດສິນບໍ່ວ່າແນວໃດ. ເອົາ ຕອນນີ້ບານຢູ່ໃນການຄອບຄອງຂອງສີລັງກາ ຍົກຂຶ້ນມາ ແຊມໂດແລນ ເອົາບານລົງໄດ້ສວຍງາມ ແຊມໂດແລນ ແຊມໂດແລນແປງເຂົ້າມາແດນກາງ ເອົາໄປແຕ່ງຈັງຫວະຍາວ ເຈສັນກໍຍັງດຶງຊ້ານະ ທາງຝັ່ງຂອງສີລັງກາ ຄ່ອຍໆເຊັດເກມຂອງຕົວເອງ ແທງຂຶ້ນມາ ແຊມໂດແລນ ບາລັດ ບາລັດແທງອອກມາທາງດ້ານຊ້າຍໃຫ້ກັບແຈັກ ແຈັກດວນກັບຊີດີ ແຈັກດຶງຈັງຫວະໂຍກເຂົ້າຂວາຂອງແຈັກ ຍ້ອນກັບມາ ແຊມໂດແລນ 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 ມັນຫາຈັງຫວະເປີດບໍ່ເຫັນ ໄປດ້ານຊ້າຍແລ້ວ ຕາເຂົ້າມາທາງດ້ານໃນ ລູກາເຈມ ໂມງຕັ້ງເຂົ້າມາ ຍິງຈັງຫວະນີ້ ໂອ້ໂຫ ເປັນປະຕູ ໜີຫ່າງອອກໄປເປັນ 2 ປະຕູຕໍ່ 0 ຈາກການຍິງຂອງອັສວາຮັນ. ຈັງຫວະເປີດເຂົ້າມາແລ້ວເກັບບານລົງ ໃຫ້ຍິງແບບເນັ້ນໆເຂົ້າໄປເລີຍ. ຈັງຫວະຈົບເດັດຂາດເນາະ ອາຮາວັນ ຣາຈາໂມຮັນ. ລີກຂອງປະເທດສະວີເດັນ. ໃນຕອນນີ້ທັງສີລັງກາຫຍັບອອກນຳແລ້ວເປັນ 2 ປະຕູຕໍ່ 0. ແບບປະເສີດ ໂຈນີ້ດີດມາໃຫ້ກັບປີເຕີ ປັນຍາວົງ ປີເຕີ ໂອ້ຍ ອອກມາໄດ້ທັນໃນເບື້ອງຂອງສຸຈັກ ເປເຣລາ. ເກເລັດ ເຄລີ ນີ້ກໍເຂົ້າບານບັງໄດ້ດີ. ເອົາ ຍົກຂຶ້ນມາ ກີດາວອນ ສຸວານີ ແຕ່ວ່າທາງເບື້ອງຂອງວິວ ໂທມິນສັນ ມາຍາດເອົາບານໄດ້. ວິວ ໂທມິນສັນ ຈ່າຍແຄມເສັ້ນຂຶ້ນມາ ແອດ ວຽງຄຳ ແອດ ວຽງຄຳ ປາກມາ ບຸນພະຈັນ ບຸນກອງ ຈະໄປ ໄປບໍ່ຜ່ານ. ເອົາ ຈັງຫວະນີ້ຈະພລິກໄປຂອງອາດຮາວັນ ຢາກໄດ້ບຸນພະຈັນ ບຸນພະຈັນ ເອົາ ເສຍບານມາໃຫ້ກັບທີມຊາດສີລັງກາ ແນມແລ້ວ ຄາດິໂອ ໂຍກຂຶ້ນມາ ດັກໄດ້ຂອງ ເອົາ ຈັງຫວະນີ້ຍັງດັກໄດ້ຢູ່ທາງເບື້ອງຂອງສອນວິໄລ ດາມົດ ທອງຄຳສະຫວັດ. ເອົາ ເປັນຈັງຫວະໄດ້ລຸຍຂຶ້ນມາຂອງທີມຊາດລາວ ດາມົດ ດາວມົດມາທີ່ໂຈນີ້ ແຫວນປະເສີດ ໂຈນີ້ ໂຈນີ້ດຶງເຂົ້າຂວາ ໂຈນີ້ ໂຈນີ້ຕາໂຄ້ງໆເຂົ້າມາ ແລະ ປ່ຽນທິດທາງ ເປັນປະຕູຂອງທີມຊາດລາວ ໄລ່ຂຶ້ນມາ 1 ປະຕູຕໍ່ 2 ທ່ານຜູ້ຊົມ ຈາກກີ້ດາວອນ ສຸວັນນີ. ໂອ້ ຈັງຫວະນີ້ວາງເຂົ້າໄປແລ້ວ ກີ້ດາວອນສອດເຂົ້າມາຖືກຈຸດເລີຍທີ ຈັງຫວະປ່ຽນທາງບານເຂົ້າໄປ. ໂອ້ ຖືວ່າພວກເຮົາເຈາະປະຕູຂຶ້ນມາໄດ້ໃນຕອນນີ້ 1 ປະຕູຕໍ່ 2 ນີ້. ເບິ່ງຈັງຫວະຂອງໂຈນີ້ ແຫວນປະເສີດ ບອກແລ້ວວ່າເຫັນປ່ອງ ຈັງຫວະນີ້ຕັກຍອດເຂົ້າໄປ ຂໍພຽງແຕ່ແຕະປ່ຽນທາງບານ ຖືວ່າພວກເຮົາສາມາດຍິງປະຕູໃສ່ສີລັງກາໄດ້ທຸກນັດ ຕັ້ງແຕ່ພໍ້ກັນມາຕັ້ງແຕ່ໃນປີ 2013 ຖືວ່າພວກເຮົາຍິງປະຕູໃສ່ສີລັງກາໄດ້ທຸກນັດ. ໂອ້ ບັນຍາກາດກອງເຊຍຖືວ່າຄຶກຄື້ນເລີຍໃນເວລານີ້ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ທ່ານຜູ້ຊົມ. ໃນຕອນນີ້ກັບເວລາທີ່ເຫຼືອຢູ່ 1 ນາທີຂອງເວລາປົກກະຕິ ເບິ່ງວ່າທາງຜູ້ຊ່ວຍຈະໃຫ້ສັນຍານເພີ່ມເວລາໃນເຄິ່ງເວລາທີ 2 ຂອງບອກໄປອີກຈັກນາທີເນາະ ເພາະວ່າເຄິ່ງເວລາທີ 2 ກໍມີໂອກາດ ມີຈັງຫວະບາດເຈັບໄປຫຼາຍຈັງຫວະນະ. ຈັງຫວະນີ້ທາງເບື້ອງຂອງພຸດທະລັກໄປຟາວໃສ່ທາງເບື້ອງຂອງກາເລັດ ເຄຣີ. ທາງແກ້ວມະນີ ເພັງມຸງຄຸນ ຍົກມາໃຫ້ 5 ນາທີ. ເອົາ 5 ນາທີຍັງມີໂອກາດລຸ້ນຕີສະເໝີຢູ່ພວກເຮົາ. ເອົາ ມາເບິ່ງຟຣີຄິກຂອງທີມຊາດສີລັງກາ ທ່ານຜູ້ຊົມ. ຕາເຂົ້າມາໜ້າປະຕູ ຈະຂຶ້ນທາງຫົວຊິດ ແຕ່ວ່າບໍ່ເຖິງບານທາງດ້ານຂອງເຈສັນ. ຖືວ່າພະຍາຍາມວາງຍອດເຂົ້າມາແລ້ວນະ ຂຶ້ນແລ້ວນະ ແຕ່ວ່າຂຶ້ນບໍ່ເຖິງ. ເອົາ ໄດ້ບານ ຕ້ອງພະຍາຍາມເອົາບານອອກມາເປີດເກມໃຫ້ໄວ. ພາບານລຸຍຂຶ້ນມານີ້ ຕອນນີ້ສຽງເຊຍດັງສະໜັ່ນແລ້ວ. ຕອນນີ້ພາກມາຊ້າຍ ພຸດທະວົງ ສັງວິໄລ ພຸດທະວົງເປີດໂຄ້ງໆດ້ວຍຊ້າຍເຂົ້າມາ ບຸນປະຈັນ. ໂອ້ຍ ແຕ່ວ່າຈັງຫວະນີ້ໄປຈັບບານຍາວໄປທາງເບື້ອງຂອງບຸນປະຈັນ ບຸນກອງ. ພະຍາຍາມຈັບແຕ່ງເນາະ ແຕ່ວ່າບານມັນແຮງ. ຈັງຫວະບານເປີດເຂົ້າໄປຂອງພຸດທະວົງ ສັງວິໄລ. ເອົາ ຕອນນີ້ເກັບບານໄດ້ ພຸດທະລັກ ທອງສະໜິດ ພຸດທະລັກ ອັນນີ້ດ້ານຂວາວ່າງຢູ່ ໄຫຼອອກມາໃຫ້ກັບບຸນພະຈັນ ບຸນກອງ ບຸນພະຈັນ ບຸນກອງ. ເອົາ ລຸຍຂຶ້ນມາ ຕອນນີ້ດ້ານຂວາ ແອດວຽງຄຳເຕີມໄປແລ້ວ ບຸນພະຈັນ ບຸນພະຈັນໄຫຼອອກມາທີ່ແອດວຽງຄຳ ປາດເຂົ້າມາໄດ້ ແຕ່ວ່າເຂົ້າມືທາງເບື້ອງຂອງສຸຈານ ເປເຣລາ. ໂອ້ ຈັງຫວະນີ້ເປີດແລ້ວ ແຕ່ວ່າເປີດເລິກເກີນໄປເນາະ ບໍ່ພະຍາຍາມ ໂອ້ ເປີດເລິກເຂົ້າໄປນີ້ກໍເຂົ້າມືສຸຈານເລີຍ. ໂອ້ ຕອນນີ້ສຸຈານນີ້ຫຼ່ຽມແລ້ວ. ແດນກາງເກັບໄດ້ ດາມົດຍົກຂຶ້ນມາ ກີດາວອນ ສຸວັນນີ ດາມົດປ່ຽນແກນອຶດມາ ເອົາ ບຸນພະຈັນ ບຸນພະຈັນ ບຸນກອງ ບຸນພະຈັນ ບຸນພະຈັນ ແຕ່ງດີໄປ ບຸນພະຈັນຈິ້ມອອກມາ ກີດາວອນ ສຸວັນນີ ກີດາວອນ ແຕ່ວ່າຜູ້ຕັດສິນໃຫ້ເປັນບານຟຣີຄິກໃຫ້ກັບທີມຊາດລາວ. ໂອ້ ໃນຕອນຍາມລຸຍໜີອອກມາແລ້ວນະ ທັງບຸນພະຈັນ ບຸນກອງ ຈາກຈັງຫວະທີ່ໄປປ້ຳບານອອກມາໄດ້ ແລ້ວຖືກເກເລັດ ເຄລລີ ດັກເອົາໄວ້ ມີຈັງຫວະສອງພ້ອມໃໝ່ເລີຍທັນທີ. ໂອ້ ໃນຕອນນີ້ຄືຫວັງຜົນເພື່ອຜົນສະເໝີ ສອງຄົນຢູ່ທີ່ບານ ມີບຸນພະຈັນ ບຸນກອງ ແລະກໍພຸດທະວົງ ສັງວິໄລ ສ່ວນທາງດາມົດນີ້ກັດເສື້ອແລ້ວ ເພາະວ່າລຸ້ນກັບທີມໃນຕອນນີ້. ກອງເຊຍຂອງເຮົາກໍໃຫ້ສຽງເຊຍເຕັມທີ່. ຖ້າຫາກວ່າຍິງເຂົ້າໄປຈະເປັນສະເໝີເນາະ ພວກເຮົາຈະບໍ່ເສຍໃຫ້ກັບທີມຊາດສີລັງກາໃນບ້ານ ເພາະວ່າທີ່ຜ່ານມາເຮົາຫຼິ້ນໃນບ້ານຂອງພວກເຮົານີ້ ຕັ້ງແຕ່ປີ 2003 ບໍ່ເສຍໃຫ້ກັບທີມຊາດສີລັງກາ. ພວກເຮົາເສຍຄືໄປຫຼິ້ນຢູ່ທີ່ປະເທດສີລັງກາເທົ່ານັ້ນເນາະ ທີ່ພວກເຮົາເສຍ. ໃນສະໜາມກິລາແຫ່ງຊາດຫຼັກ 16 ພວກເຮົາບໍ່ເສຍໃຫ້ກັບສີລັງກາມາແລ້ວສາມນັດຕິດນະ. ເອົາ ເບິ່ງວ່າຈະເຮັດໄດ້ບໍ່ສຳລັບບານໃໝ່ໜ່ວຍນີ້ຂອງທັງບຸນພະຈັນ ບຸນກອງ ຫຼືຈະເປັນພຸດທະວົງ ສັງວິໄລ. ເອົາ ທ່ານຜູ້ຊົມມາຕິດຕາມລຸ້ນນຳກັນ ເບິ່ງວ່າຈະເປັນແອັກຊັນສຸດທ້າຍຂອງເກມເລີຍຫຼືບໍ່ ຕ້ອງມາຕິດຕາມເບິ່ງເອົາ. ຕອນນີ້ລໍຖ້າສຽງສັນຍານນກຫວີດຈາກຜູ້ຕັດສິນ. ບຸນພະຈັນ ບຸນກອງ ປັ້ນ ໂອ້ໂຫ ແຕ່ວ່າຕິດກຳແພງໄດ້ເປັນເຕະແຈ. ຜູ້ຕັດສິນເບິ່ງວ່າໃຫ້ເປັນບານເຕະແຈເທົ່ານັ້ນ. ຈັງຫວະບານບໍ່ຂ້າມກຳແພງ. ເບິ່ງໂອກາດໄດ້ຍິງຂອງທາງບຸນພະຈັນ ບຸນກອງ ຍິງມາບໍ່ຫວິດກຳແພງ. ບານເຕະແຈ ໂອກາດໄດ້ຫວັງ ໂອກາດສຸດທ້າຍຂອງພວກເຮົາ. ເບິ່ງວ່າຈະປົດລັອກຕີສະເໝີໄດ້ບໍ່? ພຸດທະວົງ ສັງວິໄລ ເປີດເຂົ້າມາໜ້າປະຕູ. ແອດວຽງຄຳໄດ້ກົດດ້ວຍຊ້າຍ ໂອ້ໂຫ ໂອ້ ແລ້ວກໍອາຈານສົງການ ບຸນມີກຽດ ເປົ່າໝາກຫວີດຍາວ ຈົບ 90 ນາທີ ທ່ານຜູ້ຊົມ ເປັນທີມຊາດສີລັງກາບຸກມາເອົາຊະນະ 1. ໂອ້ ເບິ່ງຄືນອີກຈັງຫວະ ໂອກາດຈົບສຸດທ້າຍຂອງພວກເຮົາ ຖືກສະກັດອອກມາ ບານໄປເຂົ້າຂ້າງຊ້າຍເນາະ ເປັນຂ້າງບໍ່ຖະໜັດ ຍິງຫຼຸດອອກຂ້າງໄປເນາະ ເຮັດໃຫ້ກອງເຊຍຂອງພວກເຮົາໄດ້ຮ່ວມລຸ້ນນຳກັນ ແຕ່ວ່າໜ້າເສຍດາຍ ພວກເຮົາບໍ່ສາມາດກັບຄືນມາມີຜົນສະເໝີກັບທີມຊາດສີລັງກາ ແຕ່ວ່າກໍເຫັນໄດ້ເຖິງຮູບເກມເນາະ ໃນການປັບປຸງເກມໃນນັດນີ້ຂອງທີມຊາດລາວຂອງພວກເຮົາ ພາຍໃຕ້ການຄຸມທີມຂອງທ່ານ ຮາ ຮຍອກຈຸນ ກ່ອນທີ່ຈະລົງທຳການແຂ່ງຂັນໃນລາຍການ AFC Asian Cup ເນາະ ເຊິ່ງພວກເຮົາມີຄິວຈະລົງທຳການແຂ່ງຂັນໃນນັດທຳອິດ ພົບກັບທີມຊາດຫວຽດນາມໃນວັນທີ 25 ມີນາທີ່ຈະມາ ມິຖຸນາເນາະ ແລ້ວກໍວັນທີ 9 ສິງຫາ ພົບກັບທີມຊາດມາເລເຊຍເນາະ ສຳລັບການແຂ່ງຂັນ. ຖືວ່າຕ້ອງຂໍຂອບໃຈເນາະ ທຸກໆທ່ານທີ່ຕິດຕາມຊົມການ